ແລ້ວຊິຖາມເບິ່ງວ່າ ລະຫວ່າງຊື້ໄມ້ເຮັດເຮືອນເຈົ້າກັບລົດ ເຈົ້າຊິເລືອກ ເຈົ້າຊິເລືອກຕົວໃດ? ເຮັດເຮືອນກ່ອນ. ເອົາເຮືອນກ່ອນບໍ່? ໂດຍ. ແມ່ນໄປດີ ປາດນີ້ພີ່ນ້ອງເອີຍ ບໍ່ທຸ່ມ ບໍ່ທຸ່ມໄປ. ເອົ້າ ຜູ້ສາວຊ້ຳນ້ອຍ ມາແຕ່ທາງໃດ? ມາແຕ່ບ້ານ. ມາແຕ່ບ້ານ. ໂດຍ. ໂອ້ຍ ນຶກວ່າຜູ້ໃດເດ້ນີ້ລະເອີຍ. ຮະ? ຂໍຂີ່ລົດນຳແດ່. ເຈົ້າຊິໄປທາງໃດ? ຊິໄປລົງຕົວໜ້າ. ຊິຂີ່ນຳອ້າຍ. ໂດຍ. ເອົາ ຂີ່ກໍຂີ່ ຊິເປັນຫຍັງມາ. ຊ່ອຍຢູ່ດອກ ອ້າຍກໍໄດ້. ໂອ້ຍ ນຶກວ່າຜູ້ໃດຊິດອກພີ່ນ້ອງ. ແທ້ໜ້ອຍຄືຈະວ່າຮ້ອນແທ້ຢູ່ພີ້ນາງ. ເອົາເວີຍ ເທວະດາມີເມຍນ້ອຍ. ຮະ? ເທວະດາມີເມຍນ້ອຍ ບໍ່ຈັກ. ເທວະດາມີເມຍນ້ອຍ. ເທວະດາມີເມຍນ້ອຍ. ແມ່ນແຫຼະ. ເຈົ້າກໍເວົ້າໄປ ໂດໂລເດເລລະບາດນີ້. ເອົາ ນີ້ໄມ້ແດ່ ຊ່າງວ່າແທ້ບາດນີ້. ເຈົ້າ ເພິ່ນຜິດກັນກໍບໍ່ຈັກ. ໂອ້ ຜິດກັນແລ້ວ ແຕ່ເກົ່າແຮ່ງເຮັດຟ້າລົງຝົນຕົກ. ຖ້າວ່າມັນຖືກກັນນີ້ຕິ ມັນ ອັນ ເພິ່ນບໍ່ຢາກປ່ອຍລົງມາ. ເວົ້າໄປແຕ່ໂຕກັນເນາະ. ຫາກໍອອກມານີ້ຊັ້ນບໍ່? ໂດຍ. ພໍດີອ້າຍກຳລັງວ່າຊິເຂົ້າໄປເຮືອນໃໝ່ໂຕພໍດີ. ນຶກວ່າຜູ້ໃດຊິດອກວ່າ ກັ້ງກະຈ້ອງສີຂຽວທຸ່ມໆມາ ມັນເຂົ້າກັນແທ້ໆກັບໃບໄມ້ນັ້ນນະ. ໂອ້ຍ ພີ່ນ້ອງເອີຍ ຄືຈະວ່າຮ້ອນແທ້ນ້ອງເອີຍ. ຢູ່ທາງບ້ານຝົນຕົກໃດ. ຝົນຕົກບໍ່? ເອີ. ວ້າ. ເອົາດີ ອ້າຍຊິຕົວະຫຍັງ ມື້ຄືນນີ້ກໍຕົກ ມື້ເຊົ້ານີ້ກໍ ວານນີ້ກໍບໍ່ມີທາງເຮົາ. ມັນຄືຕົກໄປທາງນັ້ນບໍ່? ແມ່ນຄວາມຕົວເວົ້າຈັກເນາະ. ຫັ້ນນະ ແຫ້ງກຸ້ນໆເດ້ພີ່ນ້ອງ. ແມ່ນແຫຼະ. ເຫັນວ່າໄດ້ຊະນີ້. ໂອ້ຍ ຕາຍ ຕາຍ ຕາຍ. ຊ່າງເປັນແທ້ເນາະເຮີ້ຍ ຝົນຕົກບໍ່ທົ່ວຟ້າອີ່ຫຼີອັນນີ້. ແມ່ນແຫຼະ ຝົນຕົກບໍ່ທົ່ວ. ໂອ້ຍ ຮ້ອນອີ່ຫຼີເນາະ. ເຮົາກໍນຶກວ່າມັນຊິ ອັນ ປັກລຸ່ມຊຸ່ມເຢັນໄດ້ຢູ່ທາງພີ້ຫັ້ນນະ. ບໍ່ມີ. ບໍ່ແມ່ນເນາະເຮີ້ຍ. ແດດ. ປາດໂທ້. ເອົາ ພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ພົບເຈີກັນ. ໃຫ້ຄິດເບິ່ງຫັ້ນແຫຼະພີ່ນ້ອງເອີຍ. ໃສມັນຄືມືດແທ້? ຈັກໜ້ອຍ ເພາະວ່າອ້າຍໜ້າເຮົາຄືມັນຄືດຳແທ້ວະນະ. ໂອ້ຍ. ເອົາ ນັ່ງຂຶ້ນນັ່ງເທິງພຸ້ນໄປ ມັນຈະໄດ້ເຫັນຮຸ່ງເດີ. ນັ່ງເທິງ. ຕາຍ ຕາຍ ພີ່ນ້ອງເອີຍ. ຕາຫາຕູບຢູ່ບໍ່? ຮະ? ໂຕເຮັດຫຍັງມາ? ບໍ່. ຮະ? ບໍ່. ໂຕເຮັດຫຍັງຄືຈຶ່ງວ່າຕາຕູບຢູ່ບໍ່ວ່າຊັ້ນ? ຜູ້ບ່າວສ່ຳນ້ອຍຕີ. ຜູ້ບ່າວສ່ຳນ້ອຍຕີ. ໂອ້ຍ ຄືຈັ່ງວ່າແທ້ ຕີກໍຕີຄືນ ແຕ່ຊົກທ້ອງຄືນໂລດແຫຼະ ເຮົາກໍໄດ້ ຢ້ານຫຍັງເນາະ. ບໍ່ໃຊ່ລະມາລະບໍ່? ຮະ? ລາວແຊັດມາ. ບໍ່ ຢ່າວ່າໃດໆ ນ້ອງພັດໄຊບໍ່? ໂດຍ. ອໍ. ໂອເຄ ໂອເຄ ໄປເດີ. ຢູ່ທີ່ໃໝ່ພີ້ເດີ. ບອກເພິ່ນເນາະ ບອກນ້ອງເພິ່ນນຳແດ່ ອ້າຍຫາແດ່. ໂດຍ. ໃຫ້ເພິ່ນຊື້ນ້ຳ ມີບໍ່ກະຕຸກແຊ່ບາດນີ້? ບໍ່ມີ. ບໍ່ມີຊ້ຳ. ແມ່ນວ່າຊິຊື້ອັນນ້ຳເຢັນໆມາແຊ່ກິນນະນະ ໃຫ້ເຂົ້າມາກໍຍັງບໍ່ໄດ້ຊື້ມາຊ້ຳ. ໂດຍ. ບອກດູຮອດໃສແລ້ວນະ ອ້າຍຫາແດ່ ຖາມເບິ່ງດູຮອດໃສແລ້ວ. ລາວກຳລັງອອກມາແລ້ວບໍ່? ກຳລັງອອກມາ. ແມ່ນ. ຈັກຍາມໃດຕິ? ສຳບາຍດີລະ ສຳບາຍດີ. ຄິດເບິ່ງຫັ້ນແຫຼະເນາະ ມັນຮ້ອນ. ແມ່ນແຫຼະ. ມັນຮ້ອນຫຼືບໍ່ຮ້ອນກະ ນີ້ນາ ໃຫ້ເບິ່ງສີຜົມນີ້ມັນແດດປອດ. ມັນໄດ້ ຈົນມັນເປັນ ຈົນໄໝ້ ຜົມປ່ຽນສີຊ້ຳ. ປານນັ້ນເນາະເຮີ້ຍເນາະ. ແດດຮ້ອນເດ້ວ່າ ແດດຈັດເດ້. ແມ່ນແຫຼະ ແດດເລີຍ. ຜົມຈົນປ່ຽນສີ ທີແລກເຫັນຄືຈັ່ງວ່າລຳທຸ່ມຢູ່ຊະດອກ ມາມື້ນີ້ວ່າສີແດງອິງພິງຢູ່. ມັນແດດຫຼາຍ ມັນແດດໂພດ ແດດປະເທດລາວຮ້ອນໆ. ເອີ ປະເທດໃດເຊີຍແດດມັນອັນນັ້ນນະ ປະເທດໃດທີ່ມັນແດດແລ້ວມັນອັນບໍ່ຮ້ອນນະ? ບໍ່ ປະເທດລາວນີ້ແດດ ແດດອີ່ຫຼີ ແດດອີ່ຫຼີ. ນີ້ຄັນແມ່ນທອດໄຂ່ກໍສຸກ. ບໍ່? ແມ່ນ ທອດຊີ້ນກໍສຸກ. ເຫັນວ່າສຸກ ສຸກອີ່ຫຼີບໍ່? ສຸກອີ່ຫຼີແລ້ວ. ຕົວລອງເບິ່ງແລ້ວ. ຍັງ. ນີ້ ທົດສອບເບິ່ງແມ້ ຄຳຢາກຮູ້. ບໍ່ມີກະທະ. ບໍ່ມີກະທະ. ໄຂ່. ບໍ່ມີໄຂ່ ບໍ່ມີກະທະ. ບໍ່ມີ ນ້ຳມັນກໍບໍ່ມີ. ເອີ ແຕ່ເພາະສະນັ້ນແລ້ວນີ້ ຕ້ອງຜ່ານການທົດສອບທົດລອງກ່ອນເດ້ ຈັ່ງຊິເວົ້າໄດ້ເດີ. ໂດຍ. ກໍເຫັນວ່າແດດ ແດດເລີຍ. ຮ້ອນເນາະ. ແມ່ນແຫຼະ ຂະໜາດນັ່ງຢູ່ຍັງແຮມ. ເອີ ຢ່າມັນໄດ້ ເຂົາແນວເຮົາແຕ່ງບໍ່ໄດ້ ແມ່ນບໍ່ລະ? ແມ່ນເລີຍ. ເອີ ປ່ອຍໄປທຳມະຊາດ ຂອງທຳມະຊາດເດ້ ເຮັດໄດ້ ເຈົ້າ ກໍເຮົາປັບ ຝົນກໍບໍ່ເຫັນຊິຕົກທາງນີ້. ປັບປຸງບໍ່ໄດ້ ເຮົາກໍໄດ້ ແຕ່ງບໍ່ໄດ້ ຄຳແຕ່ງໄດ້ຄືແກງໜໍ່ໄມ້ນີ້ ໄຄຢູ່ ມັນເຄັມ ກໍເອົານ້ຳໃສ່. ແມ່ນ ມັນກໍຈາງອີກບາດ. ເອົາຈາງ ເຮົາກໍເອົາເກືອໃສ່ອີກ. ເກືອໃສ່ມັນກໍເຄັມອີກບາດ. ເອີ ຢ່າມັນແລ້ວ ເຮົາປຸງໄດ້ເນາະ ຕົວນີ້ ອັນນີ້ເຮົາປຸງບໍ່ໄດ້ເດ້ນີ້. ແມ່ນເລີຍ. ມັນຮ້ອນ. ຝົນກໍຍັງບໍ່ຕົກ. ອົດເອົາ ດຽວມັນກໍມາຮອດ. ເມື່ອຄືນນີ້ມັນເຕືອນຢູ່ລະວ່າ. ເຕືອນຢູ່ເມື່ອຄືນນີ້. ເຕືອນວ່າ ຕົກ 2-3 ແມັດ. ເອີ ແຕ່ບໍ່ແຮງ. ນັບມິດກໍໄດ້ບໍ່? ໄດ້. ປານນັ້ນບໍ່ເຮີ້ຍ? ອີ່ຫຼີເດ້. ເອີ ເບິ່ງດິນຈົນບໍ່ຊຸ່ມ ອັນນີ້ຮອດນ້ຳ. ເອີ ທາງພີ້ ດິນຈົນມັນບໍ່ນະ. ເຊື່ອຢູ່ ເພາະວ່າມາຄືຈັ່ງວ່າແຫ້ງກຸ້ນໆ ຊະດອກແຖວນີ້. ແມ່ນລະ. ຂີ້ຝຸ່ນໄງ່ງ່ອງຢູ່ ປາດໂທ້ວ່າ. ເມື່ອຄືນນີ້ກໍຕົກຄືກັນ ຢູ່ທາງບ້ານອ້າຍ ແຕ່ວ່າມັນບໍ່ດົນຊື່ໆ ຕົກແຮງ. ໂດຍ. ເອີ ມັນບໍ່ດົນ ແຕ່ມານຳມາຊ່ວງເຊົ້ານີ້ອີກ. ເຊົ້ານີ້ກໍຕົກບໍ່? ເອົ້າ ລ່າສຸດໃຫ້ອັນວ່າ ພໍດີອັນທາງນ້ອງນິວເພິ່ນໂທມາ ເຫັນວ່າຝົນຕົກບໍ່ອ້າຍ ບໍ່ຢູ່ພຸ້ນວ່າຊັ້ນ. ບໍ່ວ່າ ຢູ່ບ້ານເຮົາຕົກວ່າຊັ້ນ. ທາງເຮົາຄືບໍ່ຕົກ ມັນເປັນຫຍັງເນາະ? ຈັກວ່າ ແມັດໜຶ່ງກໍບໍ່ມີອີ່ຫຼີແລ້ວຊັ້ນ. ຝົນຕົກ ເອີ ຝົນຕົກ ຝົນຕົກບໍ່ທົ່ວອັນນະບໍ່? ຕົກບໍ່ທົ່ວຟ້າບໍ່? ແມ່ນເລີຍ. ຈັກວ່ານີ້ແຫຼະ ອ້າຍກໍບໍ່ຮູ້ຄືກັນເນາະ. ມັນກໍຊິແມ່ນຕົວະ ຢູ່ພຸ້ນຕົກ ຢູ່ພີ້ບໍ່ຕົກ ມັນຖະໜົດຄິວ. ເຈົ້າເພິ່ນຈັບບັດຄິວບໍ່ຈັກ? ຈັກ ສົງໄສ. ເອົາ ແຕ່ລະເຂດແຕ່ລະເມືອງ. ແມ່ນແຫຼະ. ວ່າຕົກພ້ອມກັນບໍ່? ໝວຍຕົກພ້ອມກັນເດ້. ແມ່ນແຫຼະ. ແບ່ງພຸ້ນແບ່ງພີ້ແດ່. ບໍ່ແບ່ງທາງພີ້ແດ່ ຮ້ອນເດ້. ອົດເອົາ ມັນຖະໜົດຄິວໂຕ. ໂອ້ໂຫ ເອີ ຄືດົນແທ້ເນາະ. ເນາະ ບາງເທື່ອຄິວໂຕຖືກຄິວ 100 ເດ້ສາ ມັນກໍຊິດົນແດ່ໜ້ອຍໜຶ່ງ. ຄຳຄິວທີສີ່ທີຫ້ານີ້ມັນກໍຊິໄວແດ່. ເນາະ ບໍ່ໄດ້ເດ້ ເຫັນວ່າ ໂທ້ ຄິວ 100 ພຸ້ນ. ບໍ່ ສົມມຸດຫັ້ນນະ ຄັນມັນມາຮອດໄວກໍດີເນາະ ບໍ່ຍາກດອກ. ໄປຫຼິ້ນທາງໃດສົງການນີ້? ຢູ່ບ້ານ. ຢູ່ບ້ານ ຫຼິ້ນຢູ່ບ້ານນັ້ນບໍ່? ເອີ ບໍ່ໄດ້ໄປທາງໃດບໍ່? ບໍ່. ບໍ່. ຢູ່ບ້ານກໍນອນ. ຮະ? ນອນ ມື້ທຳອິດກໍນອນ ມື້ທີສອງກໍນອນ ຕອນແລງກໍໄປກິນເບຍມາສາມສີ່ປ໋ອງແລ້ວກໍ ເອີ ມານອນ. ເອີ ເພິ່ນອອກມານາແຈ້ງມາກະ ບໍ່ ສາມສີ່ມື້ບໍ່ໄປທາງໃດ? ຮ້ອນ. ຮ້ອນເນາະ ມັນເປັນຕາຮ້ອນຢູ່ດອກ ເບິ່ງໃສ່ເສື້ອກໍປາດຕະ ອົບແຕ່ວ່າແຕ່ເປັນ ເສື້ອກັນລົມຊ້ຳ. ນັ້ນແຫຼະ. ເປັນລົມນ້ອຍໆ ເອີຍ ຊິບອກໃຫ້. ແມ່ນບໍ່? ເອີ ຕາເຮົາຄືບໍ່ຢາກເຫັນຫຸ່ງ. ມັນເປັນແນວໃດ? ຈັກນິ້ວ? ຫ້ານິ້ວ. ຫ້າບໍ່? ບໍ່ນະ ຍົກຂຶ້ນຊີ້ໜຶ່ງຊີ້ຫ້າໄດ້ຈັ່ງໃດ? ໂອ້ ຕາຍລະ ອີ່ຫຼີລະບາດນີ້ ເປັນຫຍັງດຽວນີ້? ບໍ່ໄດ້ພໍ້ດົນເຕີບແລ້ວ ຄືຈະມາມື້ນີ້ຕາລິ້ງຕາລາຍໄປບາດນີ້. ຄືຕາເຮົາຕູບນີ້ ເຮົາເບິ່ງ. ເປັນແນວໃດຄືຈັ່ງວ່າຕູບ? ຈັກ ນອນເຕັງຕາຈັກ. ຮະ? ນອນເຕັງຕາ. ໂອ້ຍ ພີ່ນ້ອງເອີຍ ນອນເຕັມຕາ ຕາດ້ວຍຕູບ. ນອນເຕັງຕາ. ອໍ ນອນເຕັງຕາ. ເຕັງແບບໃດວະ? ອ້າວ ນອນຄ່ຳເດ້ ນອນ ມັນນອນໜ້າໝູບລົງຫັ້ນບໍ່? ແມ່ນ. ເຄີຍຊັ້ນບໍ່? ເຄີຍ. ເວົ້າ ຫາຍໃຈບໍ່ອອກແລ້ວ. ນອນສູດໄດ້ນີ້ ບໍ່? ກະມີ ກະນອນຄວ່ຳໜ້າລົງມື້ນີ້ເດ້. ນອນຄວ່ຳໜ້າລົງຊື່ໆນີ້. ແມ່ນແຫຼະ. ເອົາໝອນປົກຕາໄວ້ເຄິ່ງໜຶ່ງ. ແມ່ນແຫຼະ. ຫູດັງກັບປາກນີ້ຈົ່ງໄວ້ ແຕ່ວ່າຫາຍໃຈນະ. ເທັກນິກບໍ່ເຮີ້ຍ? ແມ່ນ. ສູດໃຜສູດມັນ. ແມ່ນເດ້. ໂອ້ ນອນເຕັງຕານະ ແມ່ນຕື່ນມາຕາມົວຕາລາຍຊິ ເປັນຕະຫຼອດຢູ່ບໍ່ດີ ພີ່ນ້ອງເອີຍ ມື້ນີ້ ລອດຢູ່. ເປັນຕະຫຼອດຢູ່ບໍ່ດີບາດນີ້ ແຕ່ວ່າ ຕາເຮົາຫິບບໍ່? ຮະ? ຈັກ ອ້າຍກໍບໍ່ຮູ້ຄືກັນ ເບິ່ງກໍຄືວ່າປົກກະຕິຢູ່ເດ້ລະ. ປົກກະຕິຢູ່. ແນມຂຶ້ນມາໃຫ້ FC ເບິ່ງກວ່າ. ວ່າຍ່າງມາແຕ່ບ້ານຕາລາຍບໍ່? ບໍ່ນະ. ອາກາດມັນຮ້ອນນີ້ບໍ່? ແມ່ນແຫຼະ. ກໍທຳມະດາແຫຼະ ເຮັດໄດ້ຊັ້ນເນາະ ອົດເອົາ. ມື້ນີ້ກໍຖືວ່າບໍ່ຮ້ອນປານໃດດອກ. ເພິ່ນມາໃສເຮີ້ຍ? ຫາໜໍ່ໄມ້. ໂອ້ ໜໍ່ໄມ້ອອກເລີຍນີ້ເນາະ. ຝົນຕົກ. ເພາະວ່າມື້ນີ້ນັ້ນຊິບໍ່ປານໃດມື້ນີ້ ມື້ວານນີ້ຍອມຮັບວ່າ ປ້າ ຮ້ອນນະເດ. ແມ່ນລະວານ. ມື້ນີ້ 34 ອົງສາມື້ນີ້ ຄວາມຮ້ອນເພິ່ນເດີ. ໂດຍ ວານນີ້ເທົ່າໃດວານ? ມື້ວານນີ້ກະບໍ່ຮູ້ ມື້ວານນີ້ຢູ່ປະມານ 30 37 37 38 ຄວາມຮ້ອນເພິ່ນຫັ້ນນະ. ມີໃຜແດ່ມາຫາມື້ນີ້? ຍັງບໍ່ມີ. ຍັງຢູ່? ໂດຍ. ອ້າຍມາຄົນແລກບໍ່ຈັກຊະນີ້. ໂດຍ. ແມ່ນບໍ່? ແມ່ນ. ໂອເຄ ໂອເຄ ຊັ້ນພີ່ນ້ອງເອີຍ ກໍພໍດີແຫຼະ ບໍ່ໄດ້ພົບພໍ້ດົນເຕີບເລີຍ ຕັ້ງແຕ່ດົນເຕີບເລີຍນ້ອຍໆເນາະ. ແມ່ນ. ເຈົ້າໄດ້ເປັນເດືອນກໍບໍ່ຈັກ. ໂອ້ ບໍ່ ກໍເວົ້າໂຕກັນເນາະ. ແມ່ນບໍ່? ຢູ່ເຮົາວ່າເປັນເດືອນພຸ້ນແຫຼະເຮົາວ່າ. ເປັນເດືອນບໍ່ຊະ? ຫຼັງຈາກທີ່ອ້າຍຖາມໂຕອັນນັ້ນເນາະ ຕັ້ງແຕ່ອັນ ຕັ້ງແຕ່ຢູ່ນາພຸ້ນ. ແຕ່ຢູ່ນາພຸ້ນເນາະ. ຕັ້ງແຕ່ຂົນດິນເຂົ້າເລີຍບໍ່? ຕອນນັ້ນນະຍັງ ຍັງ. ຈົນແລ້ວບາດນີ້ເນາະ. ແມ່ນເລີຍ. ຮຽບຮ້ອຍເນາະ. ຮຽບຮ້ອຍ. ເພິ່ນພີ່ນ້ອງເອີຍ ໄປເອົາຢູ່ໃສ ຢູ່ພຸ້ນບໍ່? ໂດຍ ຂຸດຢູ່ພຸ້ນ. ເອົາຈ້າງໃຜນີ້ລະ? ພໍ່ອ້າຍ. ພໍ່ເຈົ້າ? ໂດຍ. ອ້າຍເຈົ້າ? ໂດຍ. ເບິດຈັກຄັນລົດນີ້ ເອົາເຂົ້ານີ້? ຄັນ 10 ອັນຫ້ອງໜຶ່ງ 10 ປາຍ. ຫ້ອງໜຶ່ງ 10 ປາຍລົດ. ໂດຍ ປະມານ 13 ເຮືອນລົດໄຖນີ້ເນາະ. ໂດຍ. ມັນກໍແກ່ຫຼາຍບໍ່ໄດ້ຄືເວົ້າແຫຼະພີ່ນ້ອງ. ແມ່ນແຫຼະ. ຕາຍ ພໍຕົກໃຫ້ດິນມັນແຈບແດ່ກໍບໍ່ເນາະ. ແມ່ນແຫຼະ. ໄຄຢູ່ ມັນເປັນດິນອັນນີ້ຢູ່ ມັນ ດິນຊາຍ. ດິນຊາຍຢູ່ໜຶ່ງ ເພາະວ່າມັນບໍ່ມີກ້ອນໃຫຍ່ເດ້ ເຮົາຂຸດເອົາໃສ່ ມັນກໍຊິແໜ້ນດີຢູ່. ໂດຍ. ຢາກໃຫ້ດີແດ່ກໍຝົນຕົກລົງມາໃສ່ຫັ້ນແຫຼະ. ໂດຍ. ໃຫ້ມັນແຈບຄັກໆ ຄຳໂຕຂະຫຍັນໄດ້ກັນເດ້ ນ້ຳກອກກໍມີ. ປາໂທ ແດດເລີຍ. ຫຍຸ້ມອາບກ້າໂລດ ຕ່າງຫົດດິນໄປນຳເດ້ ກໍຊິວ່ານີ້. ເປັນຈັ່ງໃດຮ່າງກາຍ ຫຼັງຈາກທີ່ໄປກວດໄປຫຍັງມາ ເພິ່ນວ່າແນວໃດແດ່? ທາງອ້າຍກໍ ຕອນ ຍັງມາຈ້ຳ ຕອນນັ້ນຍັງກິນຢາຢູ່ເດ້ຕອນນັ້ນເນາະ. ແມ່ນແຫຼະ ຍັງກິນຢາຢູ່. ສານຕໍ່ວ່າແນວໃດ? ໄປກວດອັນຢູ່ໂຮງໝໍ 109 ບໍ? ໂຮງໝໍທະຫານນີ້ແມ່ນແລ້ວເນາະ. ໂຮງໝໍ 109 ນີ້. ກະບໍ່ມີຫຍັງພຸ້ນນະ. ກະບໍ່ໄດ້ມີຫຍັງ ໄປກວດຢູ່ໂຮງໝໍລາວຫວຽດບໍ? ໂດຍ. ກະບໍ່ໄດ້ມີຫຍັງ. ເພິ່ນວ່າ ເອົ້າ ເພິ່ນວ່າແນວໃດຊະ ທີ່ເຈົ້າເປັນ? ບ່ອນເຮົາໄປກວດຜູ້ດຽວເຮົາບໍ? ເພິ່ນວ່າອັນ ເປັນກ້ອນເບົ້ານອກປີກມົດລູກ ເພິ່ນວ່າຊີ້ເດ. ເພິ່ນເວົ້ານະ. ໂດຍ. ເພິ່ນວ່າຖ້າໄດ້ໃຫ້ມັນເຊົາປາດ ເພິ່ນວ່າ. ບັດເຮົາໄປກວດຢູ່ຫັ້ນບໍ່ພໍ້. ຢູ່ເຊໂນ. ກວດຢູ່ເຊໂນນີ້ບໍ່ພໍ້. ໂດຍ. ຊ່ວງໄປໜອງພັດໄຊຊ່ວງນັ້ນບໍ່? ໂດຍ ແມ່ນແຫຼະ. ກວດຫາແນວໃດກໍບໍ່ພໍ້. ແມ່ນ ບໍ່ມີເລີຍ ໄປສອງບ່ອນນະກໍບໍ່ມີຫຍັງ. ມັນກໍສຸດຢູ່ນຳລາວຫວຽດນັ້ນແຫຼະ. ແມ່ນແຫຼະ. ໂຮງໝໍສາກົນຢູ່ນັ້ນນະ ພີ່ນ້ອງ ເບິດເທົ່າໃດນະ? ຈັກເບິດເທົ່າໃດ ເຮົາກໍລືມ. ເຮົາກໍລືມເລີຍ. ຄ່ອນຂ້າງຈະແພງຢູ່ດອກ. ບໍ່ແພງປານໃດ. ຮອດບໍ່ລ້ານ? ປະມານ 500-600 ນີ້ແຫຼະ. ປະມານນີ້ແຫຼະ. 500-600 500-600 ບາດນີ້ 500-600 ບາດ ມັນກໍເປັນເງິນກີບເຮົາກໍໃຊ້ມັນ 3-4 ແສນໜຶ່ງເດ້ນ້ອງເອີຍ. ແມ່ນ. ປະມານນັ້ນບໍ່? ແມ່ນແຫຼະ. ເອັກຊະເຣພາຍໃນ? ຢູ່ນອກ. ໂອ້ ເອັກຊະເຣພາຍນອກນີ້. ໂດຍ. ເພາະວ່າຊ່ວງນັ້ນບ່າວຕູນກໍຢູ່ເຊໂປນນະພີ່ນ້ອງເອີຍ. ໂດຍ. ມີເຫັນນ້ອງເພິ່ນໄປກັບນ້ອງພັດໄຊ. ໂດຍ. ນ້ອງເບວບໍ່? ໂດຍ. ແມ່ນ. ບ່າວນິວ. ສາມຄົນ ນ້ອງນິວນຳເນາະ. ໂດຍ. ຢູ່ບ້ານຊ່ວງນັ້ນນະ ກໍໄດ້ບໍ່ຮູ້ນຳເພິ່ນເນາະ. ໂດຍ. ກໍມີແຕ່ວ່າຄືທາງບ່າວຕູນໄດ້ບອກໄວ້ຫັ້ນແຫຼະ ຖ້າຫາກວ່າມັນເປັນແນວໃດໄດ້ຜ່າຕັດ ຖ້າວ່າພ້ອມກໍແມ່ນຄຸຍກັນຫັ້ນນະ. ໂດຍ. ບ່າວຕູນບອກໄວ້ຢູ່ ແລ້ວວັນນີ້ລະປົກກະຕິບໍ່ບາດນີ້ນະ? ໂດຍ. ບໍ່ໄດ້ເຈັບ ບໍ່ໄດ້ຫຍັງບໍ່? ບໍ່ ເຊົາເລີຍ. ເພິ່ນວາງຢາມາໃຫ້ກິນບໍ່ ໄປກວດຢູ່ລາວວຽດ? ບໍ່ ບໍ່ໄດ້ເອົາຢາ ໄປກວດຊື່ໆ. ໄປກວດຊື່ໆ. ໂດຍ. ຮູ້ວ່າມັນບໍ່ມີແລ້ວກໍເລີຍບໍ່ໄດ້ເອົາບາດ. ໂດຍ ແມ່ນແຫຼະ. ຫຼັງຈາກນັ້ນມາກໍບໍ່ໄດ້ເປັນຫຍັງ? ເປັນເລືອດ. ຮອບເດືອນຂອງຜູ້ຍິງ. ໂດຍ. ແຕ່ກໍດົນເຕີບແລ້ວບໍ່ໄດ້ເປັນ ເຮົາກໍວ່າມັນເຊົາແລ້ວເຮົາວ່າ. ບໍ່ໄດ້ເຈັບບໍ່ໄດ້ຫຍັງຕິ? ບໍ່. ແຕ່ປົກກະຕິແຕ່ເກົ່າ ແຕ່ຕອນເຮົາອັນນັ້ນນະ ຍ່າງໄປກໍເຈັບ ນີ້ມັນບໍ່ໄດ້ເຈັບບໍ່ໄດ້ຫຍັງລະ ຍ່າງກະ ເຕັ້ນກໍໄດ້ລະວະ? ໄດ້ ໄດ້. ໄຄຢູ່ຊັ້ນເນາະ. ດີແຫຼະ ນີ້ແຫຼະ ຄະແນນມັນດີມັນເຊົາດອກ. ໂດຍ. ເພາະວ່າທາງບ່າວຕູນກໍຍັງຄິດຢູ່ນະພີ່ນ້ອງເນາະ. ໂອ້ ຖ້າຫາກວ່າ ໂອ້ຍ ໄດ້ຜ່າຕັດນີ້ບໍ່ແມ່ນວ່າດອກ. ແມ່ນນະ. ຍາກ ເຈັບນີ້ກໍ ໂອ້ຍ ລົນ. ແມ່ນນະ. ຜ່າຕັດຄັ້ງໜຶ່ງນີ້ກໍ ປາດໂທ້ ເພື່ອຈະໄດ້ເຮັດວຽກໜັກໄດ້ ເປັນ 2-3 ປີພຸ້ນເນາະ ເປັນປີບໍ່ ຜູ້ລາງຄົນ. ອີງຕາມໄດ໋. ແມ່ນ. ອີງຕາມສະພາບເຮົາ. ຢ່າງທີ່ແນ່ໆ ບໍ່ຫຼຸດແຫຼະ ວຽກເຮັດວຽກໜັກນີ້ ຢ່າງໜ້ອຍເຈົ້າຕ້ອງໄດ້ພັກກ່ອນແຫຼະ ຈັກ 3 ເດືອນຂຶ້ນໄປ. ແມ່ນ. ເຮັດໄດ້ຢູ່ແຕ່ນິດໆໜ້ອຍໆ ວຽກໜັກຫຼາຍກໍບໍ່ໄດ້ ເພາະວ່າ ໂດຍ ແຜເຮົາມັນຍັງບໍ່ອັນເຊົາຄັກພໍປານໃດເດ້. ນັ້ນນະ ຕາມທີ່ປະສົບການທີ່ອ້າຍເຄີຍຖືກມາ. ຫາກແຕ່ວ່າເຮົາອີ່ຫຼີ ປະສົບການຜ່າຕັດນີ້ ຖືກຜ່າວ່າຊັ້ນຊະ ບໍ່ແມ່ນວ່າເຮົາຜ່າດອກ ຖືກເຂົາມີດຜ່າ. ຜ່າທ້ອງ ຜ່າໄສ້ຕິ່ງນີ້ແຫຼະ. ໂອ້ຍ ເຈັບແຮງພີ່ນ້ອງເອີຍ 2 ເດືອນ 3 ເດືອນພຸ້ນແຫຼະ ບ່າວຕູນ ແຕ່ພັກຢູ່ ເຮັດຢູ່ ແຕ່ວ່າເຮົາເຮັດວຽກໜັກຫຼາຍບໍ່ໄດ້ຫັ້ນນະ. ໂດຍ. ເຮັດວຽກໜັກຫຼາຍແບບມັນເຈັບ. ແມ່ນແຫຼະ. ເຄືອງປາບໆໂລດແຫຼະ ໝ່ອງບາດແຜເຮົານັ້ນນະ. ກໍຍັງວ່າ ໂອ້ຍ ດີແລ້ວວ່າ ຄຳວ່າມັນເຊົາກໍໄດ້ເນາະ. ໂດຍ. ແລ້ວບັດນີ້ຖາມຕໍ່ກ່ອນເຖີ ເລື່ອງອັນງົບເຮືອນຊານນີ້ວ່າຈັ່ງໃດ ມີທາງໃດນຳແດ່? ຍັງບໍ່ມີ. ມີແຕ່ນຳບ່າວນິວ 1000 ແຕ່ດົນໆ. ບໍ່? ໂດຍ ແຕ່ດົນເຕີບແລ້ວ ແລ້ວກໍບໍ່ໄດ້ມີເລີຍ. 1000 ບາດ. ໂດຍ. ເພິ່ນຮ່ວມສົມທົບອັນໃດ ສ່ວນເຮືອນນີ້ບໍ່? ໂດຍ. ຊື້ໄມ້ຊື້ຕອກກັນແຫຼະເນາະ. ແມ່ນແຫຼະ. ທາງນ້ອງພັດໄຊກໍຍັງບໍ່ມີບໍ່? ບໍ່ໄດ້ມີມາເພີ່ມເຕີມບໍ່? ຍັງບໍ່ມີ. ເອົາ ຢ່າງໜ້ອຍກໍຍັງໄດ້ຕັ້ງ ຕັ້ງເສົາເທຄານ ເທຄານແລ້ວເດ້ພີ່ນ້ອງເນາະ. ໂດຍ. ມີມາຫາໄດ້ແລ້ວກໍຈັ່ງຄ່ອຍວ່າກັນ ຖ້າຫາກວ່າຜູ້ໃຫຍ່ເພິ່ນບໍ່ໄດ້ຊ່ອຍເຂົ້າມາອີກ ຫຼືວ່າຢຸດຊ່ຳນີ້ຫັ້ນນະ. ໂດຍ. ທາງນີ້ແຫຼະ ທາງນັ້ນກໍຄືອ້າຍເວົ້າຫັ້ນ ຫຼາຍໆຮອບນັ້ນແຫຼະ ກໍເອົາຕາມງົບເຮົາ. ໂດຍ. ແມ່ນແຫຼະ. ງົບເຮົາມີຊ່ຳໃດ ເຮົາເຮັດໄປຊ່ຳນັ້ນ. ໂດຍ. ຄັນໄດ້ມາເພີ່ມເຕີມກໍນັ້ນແຫຼະ ໄດ້ຂຶ້ນໂຄງມຸງຫຼັງຄາ ໂດຍ ກໍຍັງດີຫັ້ນນະ. ແມ່ນແຫຼະ. ບໍ່ຮູ້ວ່າຊຸດທີ່ບ່າວລີສັ່ງໄມ້ເຮືອນນ້ອງອູນ້ອງອີເພິ່ນນີ້ ບໍ່ຮູ້ວ່າເບິດໄປຈັກລ້ານ ບ່າວຕູນກໍລືມຖາມພີ່ນ້ອງເອີຍ ເພາະວ່າເຮືອນເຈົ້າມັນຊ່ຳກັນເດ້ເນາະ. ແມ່ນ ຊ່ຳກັນກັບເຮືອນນ້ອງອູນ້ອງອີ ຂະໜາດຊ່ຳກັນເດ້ເນາະ. ໂດຍ. ອັນນີ້ເບິ່ງທາງນີ້ສູງບໍ່ ຫຼືວ່າທາງນີ້? ພໍດີກັນບໍ່ອ້າຍວ່າ? ນີ້ເບິ່ງ ນີ້ຕີນອັນນີ້ ທາງນີ້ສູງ ທາງນັ້ນຕ່ຳ ອັນດຽວ. ອໍ ອັນເຈົ້າເລັງເບິ່ງຕົວຄານມັນນີ້ບໍ່? ແມ່ນແຫຼະ. ບໍ່ ມັນຝັ່ງທາງນີ້ມັນໜ້າດິນມັນສູງເດ້. ໂດຍ. ທາງນັ້ນໜ້າດິນມັນຕ່ຳ ທາງນັ້ນມັນພັດແນມເບິ່ງ ບໍ່ຄືຈັ່ງວ່າເສົາສູງເສົາຕ່ຳ. ໂດຍ. ແຕ່ມັນກໍສ່ຳກັນຫັ້ນແຫຼະ ເພາະວ່າມັນ ເພິ່ນວັດ ເພິ່ນກໍວັດຢູ່ໃນຫັ້ນແຫຼະ ເສົາທີ່ເພິ່ນຂຸດນັ້ນ ຈັກເຊັນ ຈັກເຊັນ ແລ້ວເພິ່ນກໍມາວັດຕີນເສົາຫັ້ນແຫຼະ. ໂດຍ. ເພາະວ່າມັນທາງນີ້ມັນຕ່ຳ ທາງນີ້ນະ ເຫັນບໍ່? ໂດຍ. ມັນຄູນດິນຂຶ້ນ ມັນແນມເພິ່ນກໍສູງຫັ້ນນະ. ແມ່ນ. ແຕ່ວ່າດິນມັນສະເໝີກັນກັບທາງຕົວນັ້ນ ມັນກໍຊິສ່ຳກັນນັ້ນແຫຼະ. ພໍດີງາມພີ່ນ້ອງ ມີແຕ່ວ່າ ດຽວບ່າວຕູນຊິຖາມເບິ່ງກ່ອນ ວ່າພໍ່ຊ່າງ ບ່າວລີໄດ້ສັ່ງມາໃຫ້ ວ່າມັນໃຊ້ງົບເບິດໄປເທົ່າໃດ ຊື້ໄມ້ຊື້ຕອກ? ຈັກ. ຖ້າວ່າມັນບໍ່ແພງປານໃດ ໃຄຢູ່ເນາະ. ເຮືອນນ້ອງອູນ້ອງອີຂຶ້ນໂຄງໄມ້ແລ້ວໄວ້. ຂຶ້ນແລ້ວ. ອັນໄດ້ຍິນວ່ານີ້ ເງິນນຳອ້າຍກັບບ່າວນະ ຊິໄດ້ໂທ ຂຶ້ນອັນນັ້ນ ເຮັດໂຄງມັນໄວ້ນັ້ນນະ. ໂດຍ. ຊິໄດ້ເຮັດໂຄງແລ້ວວ່າຊິໄດ້. ເພາະວ່າຄ່າສ້າງນີ້ເທົ່າໃດລາວເອົານຳ 10,000 ກວ່າບາດແຫຼະເນາະ. ໂດຍ. ທີ່ບ່າວລີຖາມໄວ້ ຄ່າສ້າງນຳແດ່ຫັ້ນນະ ມັນແບບອັນນັ້ນ. ແລ້ວບັດນີ້ທາງອ້າຍຊິຖາມ. ໂດຍ. ງົບຢູ່ນຳອ້າຍ ທີ່ເຈົ້າໃຫ້ອ້າຍຖືໄວ້ໃຫ້ນີ້ແຫຼະ ອ້າຍຊິຖາມເບິ່ງວ່າ ລະຫວ່າງຊື້ໄມ້ເຮັດເຮືອນເຈົ້າກັບລົດ ເຈົ້າຊິເລືອກ ເຈົ້າຊິເລືອກຕົວໃດ? ເຮັດເຮືອນກ່ອນ. ເອົາເຮືອນກ່ອນບໍ່? ໂດຍ. ຄິດດີແລ້ວບໍ່? ຄິດດີແລ້ວ. ເອົາເຮືອນນີ້ເນາະ. ແມ່ນ. ບໍ່ແມ່ນຫຍັງ ທີ່ອ້າຍຍັງບໍ່ທັນໄດ້ເຮັດຫຍັງນັ້ນ ກໍເພື່ອວ່າຢາກຖາມເຈົ້ານຳນີ້ແຫຼະວ່າ ໂດຍ ເພາະວ່າບ່າວຕູນຕ້ອງຖາມເຈົ້າໂຕນຳ ເພາະວ່າຖ້ານ້ອງເພິ່ນວ່າ ເອົາ ຢາກເຮັດເຮືອນ ເອົາໃຫ້ມັນແລ້ວກ່ອນ. ໂດຍ ເຮັດເຮືອນກ່ອນ. ແລ້ວບ່າວຕູນຊິໄດ້ສັ່ງ ບໍ່ແມ່ນວ່າສັ່ງ ດຽວຊິຖາມເບິ່ງວ່າ ຊຸດທີ່ບ່າວລີສັ່ງໄມ້ເຮືອນນ້ອງອູນ້ອງອີມານັ້ນ ພວກເຄື່ອງເຮືອນນີ້ ວ່າມັນໃຊ້ງົບໄປເບິດເທົ່າໃດ? ໂດຍ. ເບິດຈັກລ້ານຈັກລ້ານຫັ້ນນະ. ຖ້າຫາກວ່າມັນພໍ ຖ້າຫາກວ່າມັນພໍງົບທີ່ອ້າຍມີຢູ່ນີ້ 6 ລ້ານນີ້ ຖ້າວ່າມັນພໍ ໂດຍ ອ້າຍກໍວ່າຊິສັ່ງເຄື່ອງເຮືອນມາໃຫ້ເຈົ້າ. ໂດຍ. ຫັ້ນນະ ເອົາແນວນັ້ນບໍ່? ໂດຍ. ເຮືອນເນາະ. ເອົາເຮືອນກ່ອນ. ເລື່ອງລົດນີ້ໄວ້ກ່ອນ. ໂດຍ. ໂອເຄ ກໍຖືວ່າແຈ້ງໃຫ້ຮັບຮູ້ນຳກັນເນາະ. ໂດຍ. ດຽວທາງອ້າຍກໍຊິໄດ້ໂທບອກອ້າຍເພິ່ນ ໂດຍ ຜູ້ອ້າຍເພິ່ນຝາກເງິນມານີ້ແຫຼະ. ໂດຍ. ຖ້າວ່າເຈົ້າຕັດສິນໃຈຈະເຮັດເຮືອນ ໂດຍ ຢາກໃຫ້ມັນແລ້ວໂຕນີ້ ຢ່າງບໍ່ໄດ້ແທ້ໃຫ້ຂຶ້ນໂຄງມຸງຫຼັງຄາກໍຍັງດີເນາະ. ແມ່ນ ພໍໄດ້ເຮົາມາ ພໍໄດ້ຊົນວ່າຊັ້ນຊະ. ແມ່ນ. ແດດມັນນະພໍໄດ້ຊົນ. ລາງເທື່ອບັດມາບັດຕົກໝົດແລ້ວນີ້ ມາຮອດເດືອນ 6 ເດືອນ 7 ມາບັດຟ້າລົງຝົນຕົກເນາະ. ແມ່ນລະ. ລາງເທື່ອບັດມາລຳໄຮ່ລຳນາແຖວນີ້ໃກ້ ໃກ້ແດ່ ຢ່າງໜ້ອຍຍັງມີ ຍັງມີບ່ອນຊົນ ມີບ່ອນຊົນບ່ອນເຊົາຫັ້ນນະພີ່ນ້ອງ. ໂດຍ. ກໍຖືວ່າເປັນການດີຫັ້ນແຫຼະ ມີແຕ່ເອົາຕາມນີ້ເນາະ. ໂດຍ. ຕົກລົງແລ້ວເນາະ. ຕົກລົງແລ້ວ. ໝັ້ນໃຈ. ໝັ້ນໃຈແລ້ວ. ໂອເຄ ດຽວອ້າຍຊິໄດ້ຈັດແຈງເບິ່ງໃຫ້. ໂດຍ. ດຽວຊິໄດ້ຄຳນວນເບິ່ງໃຫ້ວ່າມັນສະເພາະນຳບ່າວຕູນເດີພີ່ນ້ອງເດີ ທີ່ບ່າວຕູນແຈ້ງນ້ອງເພິ່ນຕັ້ງແຕ່ພຸ້ນແຫຼະ. ໂດຍ. ແລ້ວນ້ອງເພິ່ນບໍ່ກ້າຖື ໃຫ້ບ່າວຕູນຖືມາໃຫ້. ໂດຍ. ເກືອບເປັນໜີ້ອ້າຍກໍໄດ້. ບໍ່ເປັນດອກ. ບ້າ ບາງເທື່ອພັດອັນ ເງິນບໍ່ພໍຫັ້ນນະ ຊື້ເຄື່ອງຈົກອອກໄປຕື່ມກ່ອນ. ຫາກແຕ່ວ່າກໍອັນໃຊ້ຄືເກົ່າຫັ້ນແຫຼະພີ່ນ້ອງເອີຍ ແຕ່ວ່າ ໂດຍ ພື້ນມັນຫັ້ນນະ. ບໍ່ເປັນຫຍັງ. ແມ່ນແຫຼະໂຕເວາະ. ບໍ່ເປັນຫຍັງນະໂຕ. ໄດ້ ມີແຕ່ວ່າຕາມນັ້ນ ດຽວອ້າຍຊິຖາມເບິ່ງ. ໂດຍ. ດຽວຊິຖາມເບິ່ງ ພໍຄຳນວນເບິ່ງຫັ້ນແຫຼະ. ແລ້ວທາງນ້ອງພັດໄຊເດ້ ຍັງເຫຼືອເທົ່າໃດ ຫຼັງຈາກທີ່ ເພິ່ນວ່າປະມານໝື່ນກວ່າໆນີ້ແຫຼະ. ປະມານໝື່ນກວ່າໆ. ໂດຍ. ໝື່ນກວ່າໆ ກໍຊິຢູ່ປະມານ ເງິນກີບມັນກໍຊິຢູ່ປະມານ 6 ລ້ານ 7 ລ້ານນີ້ມັນຈະ ໂດຍ. ປະມານນີ້ແຫຼະເນາະ. ໂດຍ. ດຽວຖາມເບິ່ງນ້ອງເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍ ຖ້ານ້ອງເພິ່ນມາກ່ອນ. ໂດຍ. ຈັ່ງຄ່ອຍປຶກສາຫາລືກັນ. ຖ້າວ່າໄດ້ໃນສ່ວນນີ້ກໍໂອເຄລະ ພໍເຄື່ອງໄມ້ເຄື່ອງເຮືອນເຄື່ອງຫຍັງກໍແມ່ນຄ່າຊ່າງ. ໂດຍ. ແຕ່ວ່າຍັງບໍ່ໄດ້ ກໍໄດ້ຂຶ້ນໂຄງມຸງຫຼັງຄາ ຄືບໍ່ຕູນເວົ້າຫັ້ນແຫຼະ ພີ່ນ້ອງເອີຍ. ມາພໍໄດ້ພັກໄດ້ເຊົາ ຄືນ້ອງເພິ່ນວ່ານັ້ນແຫຼະ. ໂດຍ. ເດືອນ 6 ເດືອນ 6 6 ເດືອນ 7 ກໍຊິເຂົ້າມາແລ້ວ ໂດຍ ເຂົ້າສູ່ລະດູໜ້າຝົນນີ້ເອົາແລ້ວນີ້. ແມ່ນແຫຼະ ເນາະ. ພໍໄດ້ຊົນ ພໍໄດ້ຊົນໄດ້ເຊົາຫັ້ນນະ ພີ່ນ້ອງ. ດຽວຄ່ອຍຄຸຍກັນ ຄ່ອຍປຶກສາກັນ. ໂດຍ. ກິນແລ້ວບໍ່ເຂົ້າ? ຕົ້ມໝີ່. ຕົ້ມໝີ່. ໂດຍ. ເດັກເສັ້ນ. ເດັກເສັ້ນ. ແມ່ນ ເດັກໃສ່ຕົ້ມ. ເວົ້າຜິດ ເດັກໃສ່ຕົ້ມຊະ. ວັນນີ້ກິນໝີ່ ກິນໝີ່ ມີແຕ່ກິນໝີ່. ຢ່າເປັນກິນໝີ່ຫຼາຍຈັກຕາບວມນີ້. ສົງໄສຢູ່ຫັ້ນ. ຮະ? ກິນ ສົງໄສຢູ່ຫັ້ນຕົ້ມນີ້ເກືອບທຸກມື້ເລີຍ. ຕົ້ມໝີ່. ບໍ່? ແມ່ນ. ຕາຍ ດຽວຊິແຕ່ງແຈ່ວ ຕຳແຈ່ວມາສູ່ກິນດອກຊະ. ໄດ້ກິນຄືເກົ່າ. ສຸກແລ້ວບໍ່ ມ່ວງຢູ່ນານະ? ຍັງ. ມ່ວງຊອນໄດ໋. ຍັງ. ຍັງຢູ່. ຍັງ. ເຂົ້າກັບແລ້ວ? ເລີ່ມແລ້ວ. ເລີ່ມແລ້ວ. ບໍ່ເຂົ້າກໍມີແລ້ວ ຕົວຍັງບໍ່ເຂົ້າກໍມີ. ບໍ່ ຈະຄິດຢາກກິນນະນະ. ຢູ່ພີ້ນີ້ບໍ່ມີແລ້ວບາດນີ້ພີ່ນ້ອງເອີຍ ມີແຕ່ຂົນເປັດແລະຂາວກຸຕູ້ກຸໂຕນຢູ່ນະ. ເບິ່ງນີ້ ນີ້ ຄືວ່າໄດ້ໃຊ່ ບໍ່ມີແລ້ວຢູ່ພີ້. ຫາກິນຍາກຢູ່ພີ້. ຫາກິນຍາກເນາະ ນອກຈາກວ່າຢູ່ໃນພຸ້ນເນາະ. ໂດຍ. ຍັງດີແຕ່ວ່າມີນ້ຳຫັ້ນແຫຼະ ພໍໄດ້ໃຊ້. ແມ່ນແຫຼະ. ພໍໄດ້ລ້າງມືລ້າງໜ້າລ້າງຫຍັງ. ໂດຍ. ເດ້ ເລີ່ມມືດມານີ້ເດ້ ເຈົ້າລະມັນກໍຕົກ. ບໍ່ ບໍ່ ບໍ່ຕົກດອກ. ໝັ້ນໃຈແທ້ ຕອບບໍ່ ບໍ່ ບໍ່ ເພິ່ນວ່າ. ໂອ້ ຄັນມັນຕົກນີ້ສາທຸ ເຮົາຍໍມືແລ້ວແຫຼະ. ບໍ່? ຊິຟ້ອນກ່ຽວເຮືອນນີ້ຕິ ຈັກສາມຮອບນີ້ຕິ. ແມ່ນ. ໂອ້ຍ ຕົກມາດີກວ່າເນາະ. ພໍຕົກແຮງຜ່ອນດີເນາະ. ບໍ່ເອົາເດ້. ອ້າວ ມັນຕົກເນາະ ໜ້ອຍກໍຢ່າ ແຕ່ວ່າມັນຕົກຢູ່. ບໍ່ໄດ້ແລ້ວ. ບໍ່ໄດ້ ໄດ້ ໄດ້. ຕ້ອງໃຫ້ມັນຕົກຫຼາຍໆແລ້ວມັນຈຶ່ງອັນນັ້ນເດ້. ມັນກໍ ນຶກວ່າແດດນີ້. ຄືຈະກົວເດ້ພີ່ນ້ອງ. ເທວະດາມີເມຍນ້ອຍຈັກວ່າຊັ້ນ. ໂອ້ ສັນຫາແຕ່ຄຳເວົ້າເນາະ ໂຕກັນເນາະ. ໂຍ ເຫັນແດດທຸກມື້ທຸກມື້ເນາະ. ເຈົ້າເພິ່ນຕີກັນກໍບໍ່ຈັກ ທິດດຽວກໍບໍ່ຈັກ. ເອົາ ຈັ່ງວ່າກັນ ຈັກເພິ່ນຕີຫຼືບໍ່ຕີແລ້ວ ຄຳຕີມັນຕ້ອງຟ້າແຕກຟ້າຮ້ອງລະປານນີ້. ບໍ່ ບໍ່. ເອົາ ຜິດກັນເດ້. ເພິ່ນໄຫ້ນະ ເພິ່ນຕີນະ ເພິ່ນໄຫ້ ເພິ່ນຜິດກັນຊື່ໆ. ເມຍບໍ່ໄຫ້ນະ? ແມ່ນ. ເມຍໄຫ້ ນ້ຳຕາ ເຂົາວ່ານ້ຳຕາຍ້ອຍນະ ແມ່ນລະ. ແມ່ນ. ກໍຄືຝົນຕົກນີ້. ແມ່ນແຫຼະ. ໂອ້ຍເນາະ ບໍ່ໄດ້ພໍ້ດົນເດີ ເອົາແຕ່ຄຳເວົ້າຄຳຈາມາແຕ່ທາງໃດເດ້ ຈັກເບິດເດນີ້ເນາະ. ຈັກຢູ່. ວ່າເຫື່ອຫຼາຍໆ. ຮະ? ມັນບໍ່ຮ້ອນ ມັນບໍ່ແປກດອກນ້ອຍເອີຍ. ເຫັນກໍຍັງມົນມັດຕ່າງນະ ອ້າຍກໍໄດ້. ແມ່ນລະ. ເນາະ ຊິອົບຂະມຸກເຂົ້າໃຈ. ບໍ່ ມັນຍາມມັນແຮງ ມັນຮ້ອນດີເດ້. ໄໝ້ເດ້. ມັນບັດເມື່ອມັນໂພກ ມັນເປັນຕຸ່ມຜື່ນຄືໄດ້ ຫາໃສ່ອັນດຽວນີ້. ບໍ່? ແມ່ນ. ຖ້າວ່າເຮົາໃສ່ສອງໂຕນີ້ ມັນຮ້ອນຢູ່ ມັນອ້າວເດ້. ແລ້ວມັນແບບເຫື່ອອອກເດ້ ມັນກໍບໍ່ໄດ້ເປັນຫຍັງ. ບັດເຮົາໃສ່ໂຕດຽວນັ້ນ ມັນເປັນຕຸ່ມ ແລ້ວມັນກໍໂພງແບບນີ້. ບໍ່? ແມ່ນ. ຜິວເຮົາຜິວບາງນີ້ ເຮົາຂັດຜິວ. ຂອງເຮົາຊິນະ ຈັ່ງພໍຫັ້ນແຫຼະຊັ້ນເນາະ. ແມ່ນແຫຼະ. ຜິວບາງ ເຮົາຂັດຜິວ. ມັນແດດເຜົາໄໝ້ວ່າຊັ້ນຊະ. ແມ່ນແຫຼະ. ເຮົາໃສ່ໂຕດຽວນີ້ມັນຮ້ອນ ມັນແຮມ. ກໍເລີຍຕ້ອງໃສ່ຫຼາຍໆໂຕແດ່. ແມ່ນແຫຼະ. ອົບວ່າຊັ້ນຊະ. ແມ່ນ. ເນາະ ເຮັດອັນໃດກໍເຮັດ ເຮັດແລ້ວບໍ່ເປັນລົມເປັນແລ້ງໃນລະຫວ່າງທາງກໍເຮັດໂລດ. ເຫັນວ່າຍ່າງໄປໜ້າມືດລົ້ມຕຶ້ມລົງຫັ້ນໂຍ. ລົ້ມຢູ່ຊ່ວງຄົນຢູ່ໄຄຢູ່ ຍ່າງໄປລົ້ມຜູ້ດຽວ ຢ້ຽວ. ເຫັນບໍ່ວານນີ້ບ່າວອັນນັ້ນເດ້ ລາວເປັນລົມບໍ່ ລາວເປັນຫຍັງ? ໃຜ? ບ່າວຕາພໍ່ເດ້ ວານນີ້ທາງເມືອບ້ານເຮົາເດ້. ມັນຮ້ອນແຮງ. ແມ່ນ ລາວລົ້ມ ໄຟອອກຢາ ໄຟໄໝ້ມືລາວເລີຍ. ຖາມບ່າວຕາເດ້ລາວມາ. ທາງແນ່ເດ້ຊັ້ນເນາະ. ແມ່ນແຫຼະ. ໂອເຄພີ່ນ້ອງເອີຍ ທາງອ້າຍກໍບໍ່ໄດ້ຊື້ຫຍັງມາຊ້ຳໃດ. ໂດຍ ເປັນຫຍັງ. ດຽວຂີ່ລົງໄປນີ້ຊິໄປຊື້ນ້ຳເຢັນເດີ ມາສູ່ກິນ ຢູ່ຫວ່າງທາງແບ່ເຂົ້າບ້ານເຈົ້ານະ. ໂດຍ ຮ້ານຕົງຂ້າມນະ. ກິນເປັບຊີບໍ່? ໂດຍ ຫຍັງກໍໄດ້ ເນາະ ເປັບຊີ ເຮັດໄດ້ເດ້ບາດນີ້ພີ່ນ້ອງ. ວ່າແຕ່ບໍ່ຕູນຢາກຊື້ນ້ຳກ້ອນມາ ເພິ່ນບໍ່ມີກະຕິກ. ແມ່ນ. ຊື້ນ້ຳກ້ອນມາແຊ່ນ້ຳເຢັນກິນ ກິນນ້ຳເຢັນຈັກບາດເນາະ. ຊິເຮັດແນວໃດບາດນີ້? ບໍ່ມີກະຕິກ ບໍ່ມີກະຕິກ. ມີແຕ່ຊື້ເອົາເປັບຊີເຢັນເອົາເນາະ. ໂດຍ. ມີແຕ່ຕາມນັ້ນແຫຼະຊັ້ນ. ໂອເຄເດີນ້ອງເດີ ມີແຕ່ວ່າດຽວອ້າຍຊິຈັດແຈງເບິ່ງເດີ. ດຽວປຶກສາຫາລືເບິ່ງກ່ອນ ເລື່ອງເງິນເລື່ອງຄຳເດີ. ໂດຍ ໝັ້ນໃຈເນາະ ຮ້ອຍເນາະ? ຮ້ອຍ. ຕັດສິນໃຈແລ້ວເນາະ? ຕັດສິນໃຈແລ້ວ. ໂອເຄ. ສະບາຍດີເດີ. ໃຫ້ຄັກໆເດີ. ໄປ ຂອບຄຸນຫຼາຍໆ ຢູ່ດີມີແຮງພີ່ນ້ອງເອີຍ. ຈົບຄລິບກ່ອນ ລ່ຳລາແລ້ວ ສະບາຍດີເດີ.